ໂອ້ ບ່າວຄຳນ້ອຍ ມາລຸຍຸຍະເດ້ພີ່ນ້ອງເອີຍ. ເມື່ອຄືນນີ້ປືນຫັ້ນຍັດໄວ້ຫັ້ນກະ ບ່າວບຸນນຳກະຍິງອອກໃຫ້ ເພາະວ່າ ໂອ້ ເກືອບອາລະວາດພີ່ນ້ອງເອີຍ ເພາະວ່າຜິດກັບອັນພໍ່ຄິງ ກະຖືວ່າຜູ້ກ່ຽວດຽວນີ້ຫັ້ນບໍ່ມີສຳມະໂນຄົວພີ່ນ້ອງເອີຍ ແຕ່ເປັນເຜົ່າຕົງເຫຼືອງທີ່ວ່າ 100% ເລີຍ. ດຽວວ່າໄດ້ຢູ່ໃສແລ້ວເຮົາຈະໄປຖາມ ມີຜູ້ຮູ້ຕື່ມ. ແຕ່ວ່າດຽວນີ້ເຄື່ອນໄປເຮືອນຫຼັງນັ້ນຫຼັງນີ້ເນາະ. ເຄື່ອນໄປ ທຳອິດໄປຢູ່ເຮືອນອັນຜູ້ຂີ້ເຫຼົ້ານຸ່ງເສື້ອຂາວນະພີ່ນ້ອງເອີຍ ແລ້ວເກີດມາລຸຍຸຍະແດ່ອັນນັ້ນກະໄດ້ ແລ້ວກະມັນຍ້າຍໄປຢູ່ບ່ອນນັ້ນບ່ອນນີ້ ເຂົ້າໂຮງຮຽນຮອດ ມ.4 ພີ່ນ້ອງເອີຍເນາະ ຫຼິ້ນໂທລະສັບກະໄດ້ ຂຽນໜັງສືກະໄດ້ ໄປຫາເງິນໄດ້ຍິນວ່າໄປຫາຮອດຢູ່ໄທພຸ້ນນະ ວຽງໄທ ໄປຫາຢູ່ວຽງຢູ່ໄທກະໄປມາແລ້ວ. ສະນັ້ນຕອນນີ້ຜູ້ກ່ຽວນີ້ບໍ່ມີສຳມະໂນຄົວ ບໍ່ມີບ່ອນຢູ່ທີ່ວ່າເຄື່ອນໄປເຄື່ອນມາບ່ອນນັ້ນບ່ອນນີ້ ກະເປັນໂອກາດດີ ບ່າວບຸນນຳກໍຈະໄດ້ເຂົ້າໄປເບິ່ງເນາະ ແລ້ວກໍຈະໄປໂອ້ລົມເພິ່ນເບິ່ງກ່ອນ ຖ້າວ່າເພິ່ນໄປຢູ່ນຳໄດ້ ພໍດີເລີຍເອົາໄປລົມ ເອົາໄປເອົາອັນສາວຕິກພີ່ນ້ອງເອີຍເນາະ. ເພາະໄດ້ຍິນໜ້າຕາເພິ່ນວ່າກະຫຼໍ່ ຫຼໍ່ກວ່າບ່າວຄຳນ້ອຍເດ້ພີ່ນ້ອງເອີຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍຕໍ່ຈາກເມື່ອວານນີ້ພີ່ນ້ອງ ທີ່ວ່າພວກເຮົາໄດ້ມານອນທີ່ບ້ານເຜົ່າຕົງເຫຼືອງເນາະ. ເມື່ອຄືນນີ້ກະທາງສອງຄົນນີ້ເພິ່ນກະມານອນພີ້ພີ່ນ້ອງເອີຍ ເພາະວ່າ ໂອ້ ບ່າວຄຳນ້ອຍ ມາລຸຍຸຍະເດ້ພີ່ນ້ອງເອີຍ. ເມື່ອຄືນນີ້ປືນຫັ້ນຍັດໄວ້ຫັ້ນກະ ບ່າວບຸນນຳກະຍິງອອກໃຫ້ ເພາະວ່າ ໂອ້ ເກືອບອາລະວາດພີ່ນ້ອງເອີຍ ເພາະວ່າຜິດກັບອັນພໍ່ຄິງ. ກະຖືວ່າແນວນີ້ພີ່ນ້ອງເອີຍ ມື້ນີ້ບ່າວບຸນນຳກໍນັບວ່າເປັນຂ່າວດີເຫຼືອເກີນພີ່ນ້ອງເອີຍ ເພາະທີ່ຜ່ານມາກະເຄີຍໄດ້ຍິນ ພວກເຮົາກະໄດ້ໂອ້ລົມກັນແບບລົມໄປລົມມາແລ້ວມັນອອກມາຫັ້ນນະ ອອກມາກະຄືວ່າແນວນີ້ພີ່ນ້ອງ. ດຽວນີ້ມີຄົນຄົນໜຶ່ງຊື່ຊົງ ທີ່ເຂົາເຈົ້າເວົ້າຕະຫຼອດຫັ້ນນະ ຊື່ຊົງ ບ່າວບຸນນຳເຄີຍໄດ້ຍິນວ່າຊື່ຊົງ ດຽວນີ້ຍັງມີຊີວິດຢູ່ພີ່ນ້ອງເອີຍ. ກະຖືວ່າອາຍຸກໍປະມານ 20 ປາຍກວ່າປີ ຫຼືວ່າ 20 ກວ່າປີພີ່ນ້ອງເນາະ. ກະຖືວ່າຕອນນີ້ຍັງມີຊີວິດຢູ່ ຢູ່ທີ່ບ້ານຫຍັງເກາະ ບ້ານນາສຳພັນ ບ້ານນາສຳພັນ ເມືອງພຽງເນາະ ເມືອງພຽງ ແຂວງໄຊຍະບູລີເຮົານີ້ແຫຼະພີ່ນ້ອງເອີຍ. ເມືອງດຽວກັບຢູ່ທີ່ນີ້ແຫຼະ ເພາະວ່າຜູ້ນີ້ນະ ເມື່ອກ່ອນນະມີປະຫວັດເປັນມາແນວນີ້ ຖືວ່າຕາມທີ່ວ່າໄດ້ເລົ່າເນາະ ເຂົາເຈົ້າໄດ້ເລົ່າໃຫ້ຟັງແລ້ວ ບ່າວບຸນນຳກໍຈະຂໍອະນຸຍາດອະທິບາຍໃຫ້ຟັງເລີຍ. ກໍຖືວ່າມີເຜົ່າຕົງເຫຼືອງນີ້ຢູ່ໃສເກາະ ອັນແບບວ່າພໍ່ແມ່ເນາະ ພາກັນມາຫາກິນໄປຊີ້ ເຄື່ອນທີ່ລະນອນ ນອນແລ້ວບັດນີ້ລຸກຕື່ນມາແຕ່ເຊົ້າແລ້ວ ບໍ່ເຫັນພໍ່ແມ່ພີ່ນ້ອງເອີຍ ແລ້ວເຫຼືອແຕ່ຜູ້ດຽວຫັ້ນເນາະ ຄືໄອ້ຊົງປັດຈຸບັນນີ້ແຫຼະ. ແລ້ວບັດນີ້ອັນມີພີ່ນ້ອງເຜົ່າມົ້ງເຮົາໄປເຫັນ ຊື່ອັນພໍ່ຫຍັງເກາະ ອັນຜູ້ໄປເຫັນນະພໍ່ຫຍັງເກາະ ຮູ້ແຕ່ເຜົ່າມົ້ງເນາະ ແລ້ວໄປລ້ຽງຢູ່ບ້ານ ໄປລ້ຽງຢູ່ບ້ານ ແລ້ວບັດນີ້ພໍ່ຫຍັງເກາະ ອັນໄປຊື້ເອົານະ ພໍ່ບຸນມີ ເພິ່ນເສຍຊີວິດແລ້ວ ພໍ່ບຸນມີກັບແມ່ ແຕ່ຊື່ພໍ່ຕູ້ບຸນມີພີ່ນ້ອງ ແຕ່ດຽວນີ້ເພິ່ນເສຍຊີວິດແລ້ວ ແລ້ວອັນແມ່ແຕງເນາະ ແມ່ແຕງກັບພໍ່ບຸນມີພີ່ນ້ອງເອີຍ ເພິ່ນມາຂໍຊື້ນຳຜູ້ທີ່ເພິ່ນເຫັນຫັ້ນນະ ກໍຄືອັນເຜົ່າມົ້ງຫັ້ນນະ ພີ່ນ້ອງເຜົ່າມົ້ງຫັ້ນ ແລ້ວຈຳນວນລາຄານີ້ບໍ່ຮູ້ເນາະ ແຕ່ເປັນຜູ້ອື່ນນີ້ກໍຊິຮູ້ນະ ຄືວ່າພໍ່ນີ້ຮູ້ບໍ່? ບໍ່ຮູ້ ມີຜູ້ໜຶ່ງມາຮູ້ນຳ ດຽວເຮົາໄປຖາມ ໄປຊື້ພີ່ນ້ອງ ຊື້ແລ້ວມາລ້ຽງ ລ້ຽງໄປລ້ຽງມາແລ້ວບັດນີ້ຫັ້ນ ດຽວນີ້ຫັ້ນເພິ່ນເສຍຊີວິດໝົດແລ້ວ ທາງອັນແມ່ແຕງ ແລ້ວກໍທາງພໍ່ບຸນມີຫັ້ນນະ ເສຍຊີວິດໄປໝົດແລ້ວ. ບັດນີ້ຜູ້ກ່ຽວດຽວນີ້ຫັ້ນບໍ່ມີສຳມະໂນຄົວພີ່ນ້ອງເອີຍ ແຕ່ເປັນເຜົ່າຕົງເຫຼືອງທີ່ວ່າ 100% ເລີຍ. ດຽວວ່າໄດ້ຢູ່ໃສແລ້ວເຮົາຈະໄປຖາມ ມີຜູ້ຮູ້ຕື່ມ. ແຕ່ວ່າດຽວນີ້ເຄື່ອນໄປເຮືອນຫຼັງນັ້ນຫຼັງນີ້ເນາະ ເຄື່ອນໄປ ທຳອິດໄປຢູ່ເຮືອນອັນຜູ້ຂີ້ເຫຼົ້ານຸ່ງເສື້ອຂາວນະພີ່ນ້ອງເອີຍ ແລ້ວເກີດມາລຸຍຸຍະແດ່ອັນນັ້ນກໍໄດ້ ແລ້ວກໍມັນຍ້າຍໄປຢູ່ບ່ອນນັ້ນບ່ອນນີ້ ເຂົ້າໂຮງຮຽນຮອດ ມ.4 ພີ່ນ້ອງເອີຍເນາະ ຫຼິ້ນໂທລະສັບກະໄດ້ ຂຽນໜັງສືກະໄດ້ ໄປຫາເງິນ ໄດ້ຍິນວ່າໄປຫາຮອດຢູ່ໄທພຸ້ນນະ. ວຽງໄທ. ໄປຫາຢູ່ວຽງຢູ່ໄທກະໄປມາແລ້ວ. ສະນັ້ນຕອນນີ້ຜູ້ກ່ຽວນີ້ບໍ່ມີສຳມະໂນຄົວ ບໍ່ມີບ່ອນຢູ່ ຖືວ່າເຄື່ອນໄປເຄື່ອນມາບ່ອນນັ້ນບ່ອນນີ້ ກະເປັນໂອກາດດີ ບ່າວບຸນນຳກໍຈະໄດ້ເຂົ້າໄປເບິ່ງເນາະ ແລ້ວກໍຈະໄປໂອ້ລົມເພິ່ນເບິ່ງກ່ອນ ຖ້າວ່າເພິ່ນໄປຢູ່ນຳໄດ້ ພໍດີເລີຍເອົາໄປລົມ ເອົາໄປເອົາອັນສາວຕິກ ພີ່ນ້ອງເອີຍເນາະ. ເພາະໄດ້ຍິນໜ້າຕາເພິ່ນວ່າກະຫຼໍ່ ຫຼໍ່ກວ່າບ່າວຄຳນ້ອຍເດ້ ພີ່ນ້ອງເອີຍ. ກະບ່າວບຸນນຳກະຢາກເຫັນ ໂດຍລູກ ຢາກຫຼິ້ນໂທລະສັບ ລູກສາວເຕົ້າຢາກຫຼິ້ນໂທລະສັບ. ອີ່ຫຼີນີ້ຮູ້ບໍ່? ເພາະວ່າຊ່ວງນັ້ນເຂົາຈະຍັງ ໜ້າຈະຍັງນ້ອຍນຳກັນເນາະ. ຄືວ່າດຽວນີ້ຫັ້ນ ຍ້າຍໄປຍ້າຍມາແມ່ນບໍ່? ແລ້ວເມື່ອກ່ອນຢູ່ເຮືອນລູກນີ້ປະມານຈັກເດືອນ? ໝົດເດືອນ. ໝົດເດືອນ. ຄົນບໍ່ມີຫຼັກໝັ້ນ. ບໍ່ມີຫຼັກໝັ້ນເລີຍບໍ່? ຍ້າຍໄປຍ້າຍມາ. ແລ້ວແຕ່ວ່າເວົ້າອັນ ມາຢູ່ນີ້ບໍ່ເຮັດຜິດຜິດພາດຫຍັງຕິ? ບໍ່ຂີ້ລັກມັກຈົກຕິ? ບໍ່. ແລ້ວແບບວ່າຄັນເຮົາຢາກຢູ່ ໃຫ້ຢູ່ຕະຫຼອດໄປນີ້ ເຂົາຊິຢູ່ບໍ່ ຫຼືວ່າຈັ່ງໃດ? ຫຼືວ່າເຂົາບໍ່ມັກແລ້ວເຂົາກໍໜີໄປ? ຄັນເຮົາເວົ້າເຂົາຫຼາຍ ເປັນແນວໃດເຮີ້ ເຂົາຍ້າຍ ຍ້າຍ. ຍ້າຍເຂົາກໍຍ້າຍເລີຍແມ່ນບໍ່? ແຕ່ດຽວນີ້ບໍ່ມີສຳມະໂນຄົວ ບໍ່ມີເຮືອນເປັນຫຼັງເທື່ອເນາະ. ຍ້າຍໄປຍ້າຍມາແບບນັ້ນເລີຍແມ່ນບໍ່? ໂອ້ ຄືມາຢູ່ນຳອັນເຖົ້າຂີ້ເຫຼົ້າຫັ້ນປະມານຈັກເດືອນ? ປະມານ 6 ເດືອນ. ໂອ້ ຫວ່າງມາໃໝ່ນີ້ແມ່ນບໍ່? ເພິ່ນສະໄໝເພິ່ນເອົາເມຍເກົ່າແຕ່ກີ້. ໂອ້ ເປັນສະໄໝອັນເອົາເມຍເກົ່າ ຢູ່ນຳອັນ ດຽວນີ້ອັນເວົ້າພາສາລາວກັບພາສາອັນກຶມມຸ ພີ່ນ້ອງເອີຍເນາະ ຄືພາສາເຜົ່າຜູ້ນຳນີ້ ຖືວ່າເກັ່ງວ່າຊັ້ນ. ກໍເປັນຄົນເຮົາໝົດແຫຼະເນາະ ເພາະວ່າຢູ່ແຕ່ນ້ອຍເນາະ. ຕອນເຫັນນີ້ຊິປະມານສ່ຳໃດ? ສ່ຳຈຸອັນອີ່ເຕົ້າຫັ້ນບໍ່? ໂອ້ ເປັນຂ່າວດີເດ້ພີ່ນ້ອງເອີຍ ຂ່າວດີສຳລັບມື້ນີ້ ກໍຊິໄດ້ກັບຄືນໄປໂອ້ລົມກ່ອນ ເພາະເຂົາເຈົ້າເປັນເຜົ່າຕົງເລື່ອງທີ່ແທ້ຈິງ ແຕ່ວ່າເປັນເຜົ່າຕົງເລື່ອງທີ່ ຖ້າໄປຢູ່ປ່ານີ້ບໍ່ຢູ່ເນາະ. ຢູ່ແລ້ວ ແຕ່ຄັນຢູ່ບ້ານນີ້ຢູ່ເນາະ. ພີ່ນ້ອງເອີຍ ເປັນໂອກາດດີເດ້ ຊື່ຊົງ ເຄີຍໄດ້ຍິນບໍ່ ສາວລີວ່າຊົງ ຊົງນະ ພີ່ນ້ອງເອີຍ ບ່າວບຸນນຳເຄີຍໄດ້ຍິນບໍ່? ລີ ມານີ້ມາໜຶ່ງເນາະ ມາອ້າຍມາໜຶ່ງເດ້ ເອົາລະມານີ້ເດ້ ຖາມນີ້ ໂອ້ ສົມພໍ ແມ່ນອ້າຍມັນ ເວົ້າຂະໜາດກັນດົນແປະດົນທີ່ວ່ານານມາເປັນນັ້ນ ນີ້ເນາະ ນັ່ງນີ້ນະ ຢາ ຢາເຖາະ ເພິ່ນໃຫ້ ຢາປີນີ້ ນີ້ນັ່ງນີ້ ອ້າຍຊິເວົ້າຟັງ ແລ້ວນັ້ນ ນ້ອງເຄີຍໄດ້ຍິນຊື່ຊົງບໍ່? ໂດຍ ຊື່ບັກຊົງ ຢູ່ນາແວ່ນນະ ຢູ່ບ້ານນາແວ່ນ. ໂອ້ຍ ດຽວນີ້ຕາຍແລ້ວບໍ່? ຈ້າ ນ້ອງບໍ່ໄດ້ ມັນວ່ານີ້ກາຍມາ ແລ້ວອັນ ແລ້ວແມ່ນລູກຜູ້ໃດ ຊື່ຊົງນີ້? ບັກຊົງນີ້ຊື່ລູກຊາຍ ບໍ່ມັກ ບໍ່ແມ່ນ ບໍ່ແມ່ນມາວ່າ ບໍ່ແມ່ນ ບໍ່ ແນວນີ້ ແນວນີ້ນະ ມີເຖົ້າຜູ້ນ້ອງລະຕ່າງຫາກຕ່າງເລື່ອງຫັ້ນແຫຼະ ແລ້ວບັດນີ້ລະສູ້ເອົາໄປລ້ຽງນະ ເອົາສູ້ໄປລ້ຽງ ຜູ້ໃດເຄີຍລືມ ຜູ້ໃດເຄີຍອັນ ເຄີຍຖິ້ມລູກ ໄປຫາກິນແລ້ວລືມລູກແລ້ວໄປ ແລ້ວມາເບິ່ງລູກບໍ່ເຫັນຫັ້ນນະ. ນີ້ຍັງລູກ ລູກນ້ອງນະ ລູກເພິ່ນ ເອີຍ ຄົນລະເລື່ອງ ສະແດງບໍ່ຮູ້ເນາະ ດຽວນີ້ມີຜູ້ໜຶ່ງ ມີຜູ້ໜຶ່ງ ເຂົາຕ່າງຫາກຕ່າງເລື່ອງຢູ່ ອັນຜູ້ເອົາລະສູ້ເອົາໄປລ້ຽງຫັ້ນນະ ໃຫຍ່ແລ້ວດຽວນີ້ນະ ໃຫຍ່ແລ້ວ ເປັນຜູ້ບ່າວແລ້ວ. ໄປຍ້ອນໜ້າເດີ ມື້ນີ້ອີ່ພໍ່ຊິເອົາໂທລະສັບໄປຫາຫຼິ້ນ ແລ້ວຊິມານັ່ງນຳອີ່ພໍ່ພີ້ ມານັ່ງພີ້ບໍ່? ໄປພຸ້ນກໍໄດ້ ມື້ນີ້ອີ່ພໍ່ໄປຫານີ້ ກໍຖືວ່າໄປນີ້ອາດຊິໄປເບິ່ງ ຄັນວ່າອັນນັ້ນອາດຊິເອົາເຂົາໄປຢູ່ບ້ານນຳ ເພາະວ່າບໍ່ ເປັນຄົນດີ ມາເຂົ້າໂຮງຮຽນແລ້ວກໍຜູ້ໃຫຍ່ເປັນຜູ້ບ່າວແລ້ວ ເອົາໄປ ຄັນອີ່ຕິກມັກລາວ ເອົາອີ່ຕິກເຮົາ ເຮົາກໍບອກວ່າມັນຜູ້ບ່າວຊີ້ເດ້ ວ່າຜູ້ບ່າວ ເຮົາບໍ່ວ່າຕ່າງຫາກຕ່າງເຮືອງເທື່ອ ວ່າຜູ້ບ່າວ. ຊາວບ້ານເນາະ ເບິ່ງມັນບໍ່ຕິດ ໃຜທີ່ເຂົາຊິມັກເອົາກໍເອົາ ເຂົາບໍ່ມັກເອົາກໍ ລອງເບິ່ງເນາະ ກິນເບິ່ງ. ໂອ້ ແມ່ນໆ ແຕ່ວ່າໄດ້ຍິນຢູ່ ແຕ່ວ່າເມື່ອວານນີ້ຂີ່ລົດມານາແວ່ນ ເຫັນອັນຜູ້ນັ້ນຂັບລົດຊິງໄປວ່າ ແມ່ ອ້າຍຜົວເກົ່ານ້ອງ ແມ່ຜົວເກົ່າ ຊື່ຫຍັງ? ຊື່ເຕົ້າ. ວະ ຜູ້ນັ້ນນະຊື່ເຕົ້ານະ ເຕົ້າ ມີເຕົ້າ ມີແຕ່ບັກເຕົ້າ. ອັນເຮົາໄປລົດຊິງຫັ້ນກໍໃກ້ໆເນາະ ປະມານນີ້ ນ້ອງໄປຢູ່ບ້ານນາແວ່ນ ເຂົາມາ ຝົນຕົກຊ່ຳນີ້ເຂົາມາ ເຂົາມາແລ້ວເຂົາມາມ້ອຍແຈະພີ່ນ້ອງ ນ້ອງລູກຊາຍເຕົ້ານີ້. ແຈະຢູ່ໃສ? ແຈະຢູ່ຫ້ວຍເຂົ້ານີ້ ເຂົ້າ ຫ້ວຍເຂົ້ານີ້. ວ່າ ແຕ່ວ່າລາວເມືອນ ໂອ້ ຜູ້ນັ້ນແມ່ນບໍ່? ຜູ້ນັ້ນ ຜູ້ງາມນີ້ ຜູ້ເກົ່າຜູ້ງາມ. ແລ້ວນ້ອງຮູ້ບໍ່ເຮືອນລາວຢູ່ໃສ? ເຮືອນຢູ່ແປະອັນ ແປະກາງ ທີ່ວັດເຂົາມາ ແມ່ມາມື້ວານນີ້ ຢູ່ຫັ້ນນະ. ຄັນເມືອກໍເມືອແວ່ເບິ່ງ ກໍບອກຄັນນີ້ລູກເຈົ້າແຫຼະ ອັນ ຄັນບໍ່ໄດ້ເອົາຜົວນີ້ກໍເອົາຕື່ມ. ເອົາ ບໍ່ໄດ້ເອົາຕື່ມ. ຜົວສອງເມຍໜຶ່ງ ລ້ຽງລູກຊ່ວຍກັນ ມາຢອກກັນແຫຼະ. ໂອ້ ພີ່ນ້ອງເອີຍເນາະ ກໍຖືວ່າເປັນໂອກາດດີ ກໍຖືວ່າມີຄວາມຈິງແທ້ໆເນາະ. ດຽວນີ້ຍັງມີຊີວິດຢູ່ຫັ້ນເນາະ ແຕ່ວ່າຢູ່ເຮືອນຫຼັງນີ້ແລ້ວກໍຍ້າຍ ເຮືອນຫຼັງນັ້ນກໍຍ້າຍເນາະ. ໂອ້ ຖືວ່າບໍ່ມີພໍ່ບໍ່ມີແມ່ເລີຍພີ່ນ້ອງເອີຍ. ຖືເປັນໂອກາດດີ ສະນັ້ນເບິ່ງຊິໄປໂອ້ລົມ ຄັນວ່າເພິ່ນຢາກປ່ຽນແປງເນາະ ກໍຊິໄດ້ປຶກສາຫາລືນຳຂັ້ນເທິງ ປະສານຫານາຍບ້ານຫັ້ນ ກໍຊິເອົາໄປຢູ່ພຸ້ນແຫຼະ ເພາະມັນສ້າງໄວ້ເຂົາແລ້ວພໍດີ ມັນກໍບໍ່ມີຕົວຕົນເດ້ ພໍ່ແມ່ບໍ່ມີຜູ້ໃດເບິ່ງແຍງ ມີແຕ່ວ່າເຮັດເຮືອນຫຼັງນີ້ ເຮັດວຽກເຮືອນຫຼັງນີ້ກໍຍ້າຍໄປເນາະ. ແລ້ວກໍໄດ້ຍິນວ່າອັນ ເປັນຮອດນາຍຊ່າງເຮັດເຮືອນເນີ ເຮັດເຮືອນກໍໄດ້. ໂອ້ ເຮັດເຮືອນກໍໄດ້ພີ່ນ້ອງເອີຍ. ຄືສຳພາດກໍແບບຢາກປະຢັດສຽງແດ່ພີ່ນ້ອງເອີຍ. ແຕ່ອັນນີ້ຄືຄວາມຈິງພີ່ນ້ອງເອີຍ ບ່າວບຸນນຳກໍຈົນຕະລຶງເລີຍເນາະ. ຖ້າເປັນໄປໄດ້ກໍຊິລອງເບິ່ງ. ໂອ້ ເພີ່ມອີກແລ້ວ ພໍດີ ເພາະວ່າເຂົາກໍບໍ່ມີສຳມະໂນຄົວເດ້. ອັນຄົນເອົາມາຢູ່ນະ ເປັນຫຍັງເຂົາບໍ່ຂຶ້ນສຳມະໂນຄົວ ມັນເປັນແນວໃດ? ບໍ່ມີຫຼັກໝັ້ນ ມັນກໍບໍ່ເອົາຂຶ້ນເລີຍ. ນີ້ບໍ່ແນ່ນອນນະ. ແຕ່ວ່າຮູ້ແມ່ນພໍ່ຕົງເລື່ອງ 100% ເລີຍເນາະ. ມາຕາມໄວ້ເລີຍ. ໂອ້ ແຕ່ວ່າແນວຄິດເຂົານີ້ ຖ້າມາຢູ່ປ່າຢູ່ນີ້ ເຂົາບໍ່ຢູ່ແລ້ວເນາະ. ເປັນຄົນລາວ. ໂອ້ ພີ່ນ້ອງເອີຍ ດີໃຈ ດີໃຈ. ໃນທີ່ສຸດກໍຮອດມື້ນີ້ເນາະ ມື້ທີ່ຮູ້ວ່າຍັງມີ. ແລ້ວຕອນນີ້ ອັນຜູ້ໜຶ່ງ ອັນເຂົາເອົາໄປລ້ຽງແດ່ ຜູ້ໜຶ່ງໄດ້ລູກໄດ້ເມຍໝົດແລ້ວເນາະ. ເອົາເມຍແລ້ວ ຜູ້ໜຶ່ງສາວຕົວ. ແລ້ວເຂົາຮູ້ບໍ່ວ່າເຂົາເປັນພໍ່ຕົງເລື່ອງ? ເຂົາຮູ້. ຮູ້ບໍ່? ໂອ້ ສາທຸ ໂອ້ ແລ້ວເອົາເມຍຢູ່ໃສ? ບ້ານນາເວນນີ້. ເອົາເມຍຄົນບ້ານອື່ນຕິ ແຕ່ເຂົາເອົາມາລ້ຽງຄົນບ້ານນາເວນນີ້. ມັນຢູ່ໃສ? ຊິໄປສືບຖາມປະຫວັດກ່ອນ ຢາກໄປຢ້ຽມຢາມຖາມຂ່າວນະ. ດີໃຈທີ່ໄດ້ຫຼຸດພົ້ນອອກມາ ແຕ່ຜູ້ໃດບໍ່ໄດ້ຫຼຸດພົ້ນກໍຊິເອົາໄປຊ່ວຍ. ອັນນີ້ມັນຊິແມ່ນການຊ່ວຍເຫຼືອແບບຢັ້ງຢືນນະ ຕົວນີ້. ເອີ ເປັນຈັ່ງໃດຢູ່ປ່ານະ ສຳພາດດູ ເປັນຈັ່ງໃດ ເປັນຈັ່ງໃດ ຈ່ອຍໝົດ ເອີຍ ເຫັນແຕ່ກະດູກ. ຕອນເຮົາມາເຫັນອີກ ດຳທຸກເຮົາຢູ່ປ່າເນາະ ນ້ຳບໍ່ອາບ. ສາວລີມັກບໍ່ຢູ່ປ່າແບບມື້ຄືນນີ້ ນອນແບບມື້ຄືນນີ້? ບໍ່ຄື. ບໍ່ຄື. ບໍ່ຄືບ້ານ. ນອນຫຼາຍ ນອນໂຄດເລີຍ ບໍ່ມີຍຸງເລີຍ. ມີ ໂອ້ຍ ອ້າຍຊິບໍ່ມີ ອ້າຍເອົາປົກໝົດ ອ້າຍບໍ່ມີເລີຍ. ມື້ຄືນນີ້ບໍ່ໄດ້ນອນອູ່ຫັ້ນ ຄືນ ມື້ນີ້ນີ້ ບ້າ ມັນຊິຕົກຢູ່ບໍ່ ຝົນນີ້ ນອນນຳອ້າຍໃຫ້ອຸ່ນ. ຕົກ ໂອ້ ຫຼາຍ ບ່ອນອ້າຍນອນນະອຸ່ນຢູ່. ໂອ້ ອ້າຍນອນຢູ່ເປເດ້ ເອົາຫຍັງປົກ ຊິວ່ານອນນຳອ້າຍແມ່ນ ມື້ນີ້ເຂົາວ່າອ້າຍນອນ ໄປນອນນຳອ້າຍ ນອນຄົນລະບ່ອນເລີຍເດ້. ມ່ອນນອນແບບອ້າຍຫັ້ນລະອຸ່ນຊິ ໂອ້ ວ່າມັນເປັນແບບມື້ໜຶ່ງ ອ້າວ ມື້ນັ້ນນອນນຳອ້າຍລະອຸ່ນ ແຕ່ວ່າເຂົາຈະບໍ່ເຂົ້າໃຈຄວາມໝາຍເນາະ. ນອນແບບອ້າຍ ເອົາ ສອງຜົວເມຍນ້ອຍບໍ່ທັນລຸກເທື່ອ. ໂອ້ ຈັ່ງໃດກໍຂອບອົກຂອບໃຈເດີທີ່ສົ່ງຂ່າວເດີ. ສົ່ງຂ່າວ ບໍ່ຄິດວ່າຊິມີຂ່າວດີພີ່ນ້ອງເອີຍ ເພາະບ່າວບຸນນຳຕັ້ງເປົ້າໝາຍສ້າງໝູ່ບ້ານນີ້ໃຫ້ເຂົາ ທຸກຢ່າງນີ້ສ້າງໄວ້ໃຫ້ເຂົາພັດທະນາເພື່ອຂອງເຂົາເອງ. ດຽວນີ້ກໍຊິແມ່ນການລໍຄອຍບໍ່ຈັກລະພີ່ນ້ອງ ບໍ່ມີສຳມະໂນຄົວ ແລ້ວກໍບໍ່ມີຈຸດເປົ້າໝາຍເລີຍ. ຢູ່ເຮືອນນັ້ນໄປເຮືອນນີ້ ຢູ່ເຮືອນນີ້ໄປເຮືອນນັ້ນ ໄປຫາຢູ່ຫາກິນ ແລ້ວກໍເຄີຍໄປເນາະ ໄປນຳຊາວບ້ານເນາະ. ໄປແລ້ວກໍມາ ໄປກໍມາ ໄປທີດຽວ ໄປ ໄປມາ ໄປມາ ເຄີຍແລ້ວຢູ່ປ່າ ເຄີຍແລ້ວ ເຄີຍແລ້ວ ເຄີຍແລ້ວເນາະ ຢູ່ປ່າເນາະ. ມີໂທລະສັບລຸ້ນນັບເມດທັນສະໄໝ. ໂອ້ ໄປນີ້ມີຮອດອັນເບີໂທລະສັບມັນບໍ່? ໂທລະສັບມັນ ແລ້ວຫຼິ້ນເຟສບໍ່ຫື? ຫຼິ້ນໝົດ. ບໍ່ ຊິໄປຂໍເຟສລາວກ່ອນ ຂໍເຟສລາວແຊັດຫາກ່ອນ. ແບບເສື່ອມກໍເອີຍ ແນວຢູ່ເອີຍ ເຄືອກໄປເຄືອກມາແຫ້ງໝົດ ຊິຟນີເລີຍ. ໂອ້ ເມື່ອອັນນີ້ ສີ່ຄົນ ສີ່ນາຍ ກິນທຸກເມື່ອ. ຊິເຕະ ດັກເຕະນີ້ເວອາມັນຊິໂປໂລ ຈັດ ບໍ່ໄດ້ເບິ່ງແຕ່ຕຸກຄັກເລີຍ. ມື້ອື່ນຈຶ່ງເມືອ. ມື້ນີ້ທາງອັນທີມງານເພິ່ນກຳລັງໄປຫາກິນ ໄປຫາກິນ ໄປເອົາອັນນັ້ນແຫຼະ ເບິ່ງອື່ນ ເບິ່ງທີ່ ມື້ແຫຼະ. ຄັນອັນເບິ່ງ ຫຼືວ່າມື້ນີ້ບໍ ເຮົາຊິເມືອແລ້ວ ເຮົາຊິຍ່າງໄປເນາະ ກໍໄດ້ເນາະ. ຢາກເມືອບໍ່? ເຮົາຍ່າງໄປເລີຍ ເພາະວ່າຕົວຈິງແນວໃດກໍລົງບໍ່ໄດ້ ເພາະຝົນຕົກ ຝົນຕົກກໍລົງ ມີແຕ່ຍ່າງຢ່າງດຽວເນາະ. ຍ່າງ ຈັ່ງໃດ ພາລູກເມືອມື້ນີ້ບໍ? ເມືອແລ້ວກໍເມືອນອນຢູ່ບ້ານສ່ຽວຫັ້ນເນາະ. ລົດ ລົດເປັນເລື່ອງ ລົດເປັນເລື່ອງ. ລູກຊິງຈັກຢູ່. ເບິ່ງ ບາງເທື່ອກໍຊິເປັນແນວນີ້ເດ້ພີ່ນ້ອງ ບາງເທື່ອກໍຊິໄດ້ເນາະ ເຈົ້າພາລູກກັບມື້ນີ້ເນາະ. ເອີ ກິນຢູ່ບ້ານ ຫຼືວ່ານອນເບິ່ງອື່ນກັນບໍ? ເອົາເມືອນຳກັນເປັນທີມງານບໍ? ມາຈັກເມືອມື້ນີ້ລະ ນີ້ ຝົນຕົກເນາະ ຝົນຕົກແຮງນີ້ທັກອ້າຍ ວ່າ ທາງບໍ່ວ່າແລ້ວ ທາງກໍມືດອີກ. ເອີ ຊິກະປລໍເພື່ອນນີ້ນະ ໂຕ ໂຕເພິ່ນກິນດີເພື່ອນ ສ່ຽວຄືຢັດນີ້ຊະ ລົງນະ ເອີ ເກັ່ງຕົກຄືການຟັງສະເໝີນີ້ ເອີ ຈັນປີ ໂອ້ ກໍເລີຍຍຳກັນນ້ອງຈື່ ບຸກຍໍມັນຍໍທາງອັນສວນອັນຫົວໜ້າອຳໄພ ອຸ້ມສາພົນ ຫົວໜ້າພະລາທ່ານແຂວງ ນີ້ ຫົວໜ້າພະລາ ຫ້ອງ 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 ຫ້ອງພະແນກບໍ່ຕິ? ຫ້ອງ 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 ໂອ້ ຫ້ອງຫົວໜ້າ ເອີ ຫ້ອງຫົວໜ້າໜຶ່ງຫ້ອງ ເອີ ຫ້ອງເດີມ ໄອ້ແພ ເອີ ໄອ້ເມືອຊິວອນ ເອີ ໂອ້ ເພິ່ນໜຶ່ງ ເປັນກອບ ເປັນທະຫານ ໜຶ່ງ ເອີ ເອີ ອັນ ກ່ອນກອບເປັນທະຫານ ນີ້ລະວ່າ 2 ປີ 6 ເດືອນ ກອບເອກະສານແຫ່ງສິດ ໂຕນເຮັດກຸງເລີຍ ເປັນທະຫານບ້ານ ເປັນທະຫານ 2 ປີ ພີ່ນ້ອງເອີຍເນາະ ຖືວ່າແນວນັ້ນແຫຼະ ພີ່ນ້ອງກໍຊິໄດ້ຕິດຕາມເບິ່ງຕອນຕໍ່ໄປເນາະ ວ່າເຂົາໜ້າຕາຈະເປັນແບບໃດ ພີ່ນ້ອງເອີຍ. ບ່າວບຸນນຳກໍ ໂອ້ ດີໃຈເດ້ ພີ່ນ້ອງເອີຍເນາະ ດີໃຈຫຼາຍ ຖືວ່າໄດ້ໂອ້ລົມກັນ ຖືວ່າມີຂ່າວດີເດ້ພີ່ນ້ອງເອີຍເນາະ ວ່າຊັ້ນຊະ ເປັນຂ່າວດີແຫຼະທີ່ວ່າ ດຽວໄປນຳເບິ່ງເນາະ. ໂດຍ ຄັນແມ່ນພີ່ນ້ອງເຮົາກໍເອົາໄປບ້ານໄປເຮືອນເຮົາ. ໂດຍ ເພາະວ່າດຽວນີ້ເຂົາເຈົ້າກໍໜ້າຈະຕ້ອງການຄວາມຊ່ວຍເຫຼືອ ເພາະວ່າຢູ່ບ້ານນັ້ນບ້ານນີ້ ຢູ່ເຮືອນຫຼັງນັ້ນຫຼັງນີ້ ຢູ່ໃນບ້ານດຽວ ໄປໆມາໆ ບາດໜຶ່ງຫຼັງນີ້ເຂົາສັ່ງແລ້ວເຂົາກໍຍ້າຍໄປ ເຂົາດ່າແລ້ວກໍໄປຫຼັງໃໝ່ຫັ້ນນະ. ຫຼັງໃໝ່ ຖືວ່າເຮົາຕ້ອງໄປຊ່ວຍ ເພາະວ່າຢາກບໍ່ຢາກກໍເປັນພໍ່ຕົງເລື່ອງແທ້ໆເດ້ເນາະ. ຖືວ່າແມ່ນແທ້ໆ ຢືນຢັນ 100 ເປີເຊັນແມ່ນບໍ່? ພໍ່ຕົງເລື່ອງແທ້ໆ. ແນວນັ້ນແຫຼະພີ່ນ້ອງເອີຍ ນີ້ຈັ່ງຊີ້ແຫຼະມາຢູ່ ຄັນວ່າເຮົາມາຢູ່ປ່າ ຜູ້ກ່ຽວກໍບໍ່ມາແລ້ວເດ້. ຄັນຢູ່ບ້ານກໍຊິວ່າບໍ່ມີອັນໃດເປັນຂອງຕົວເອງເທື່ອ ແມ້ແຕ່ສຳມະໂນຄົວຕົວເລກກໍບໍ່ມີ. ຊັ້ນກໍຊິຂ້ຽວໃຫ້ມັນໄດ້ຂຶ້ນພ້ອມດຽວກັບທີ່ວ່າກຽມຈະຂຶ້ນສຳມະໂນຄົວຂອງສາວລີນີ້ພີ່ນ້ອງເອີຍ. ໂອ້ ດີໆ ໄດ້ມາເພີ່ມອີກແລ້ວພີ່ນ້ອງເອີຍ. ເຂົ້າປ່າຄັ້ງນີ້ນະ ຫຼຸດຜູ້ໜຶ່ງ ແລ້ວກະບວກຕື່ມຜູ້ໜຶ່ງ ຄັນວ່າໄດ້ນະ ຫຼຸດສາວຈອມ ແຕ່ກະເພີ່ມບ່າວຊົງ ຊົງເນາະ. ນາມສະກຸນນີ້ ພໍ່ຕົງເລື່ອງນີ້ ສາລະ ນຳສະຫວ່າງເດ້. ດີໃຈພີ່ນ້ອງເອີຍ ດີໃຈ. ມື້ຄືນນີ້ນອນນີ້ ເຮົາກໍນອນຫັ້ນພີ່ນ້ອງເອີຍ ນອນໃກ້ໆກັນ. ມື້ເຊົ້ານີ້ມາຢອກ ຄິດວ່າເປັນຄຳນ້ອຍ ເບິ່ງຊະແມ່ນຄົນເຖົ້າ. ອ້າວ ຄຳນ້ອຍອາລະວາດພີ່ນ້ອງ ມື້ຄືນນີ້ ຈົນໄດ້ຍິງຖິ້ມເລີຍປືນນະ. ຄັນພໍ່ສ່ຽວມາແລ້ວ ເອີ້ນໃສ່ເດີ ເອີ້ນສ່ຽວມາ ເອີ້ນໃສ່. ໂອ້ ມາແລ້ວເດີຊິ. ພີ່ນ້ອງເອີຍ ດີໃຈເນາະ ເຮົາມາໂອ້ລົມກັນ. ປ້າ ພີ່ນ້ອງ ບໍ່ໜ້າເຊື່ອວ່າຊິມີແບບນີ້ເລີຍ. ສະແດງວ່າເຂົາຕ້ອງລໍຄວາມຊ່ວຍເຫຼືອກັບບ່າວນຳຂະໜາດເລີຍພີ່ນ້ອງເນາະ. ລໍຖ້າ ລໍຖ້າອ້າຍເດີ ນ້ອງຊົງເດີ. ຖືວ່າແນວນັ້ນແຫຼະພີ່ນ້ອງເອີຍ ຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.